ເມື່ອເຈົ້າໃສ່ວິກຜົມດົນໄປ ຫົວກໍຈະເປັນແບບນີ້. ເວົ້າຫຍອກຊື່ໆເນາະ ບໍ່ແມ່ນ. ໂຕນີ້ຈະເປັນຜົງໄຟເບີທີ່ລູກຄ້າເພິ່ນໃສ່ມາເນາະ ເພື່ອໃຫ້ມັນດຳໆ ເບິ່ງຄ້າຍໆຄືວ່າມີຜົມ. ແຕ່ວ່າຕອນນີ້ລູກຄ້າເພິ່ນຢາກໃສ່ເປັນວິກຜົມແບບຕິດກາວແທນເນາະ ເຊິ່ງເຮົາກໍຕ້ອງໄດ້ມາທຳຄວາມສະອາດ ລ້າງໂຕຜົງໄຟເບີໂຕນີ້ອອກໃຫ້ມັນໝົດກ່ອນ ແລ້ວເຮົາຈຶ່ງຈະມາໃສ່ວິກຜົມໄດ້. ສ່ວນສຳລັບໂຕວິກຜົມຕິດກາວຂອງພວກເຮົາແມ່ນລະ ໂຕນີ້ຈະບໍ່ມີຜົນໃດໆຕໍ່ກັບໜັງຫົວເລີຍໄດ໋ ເພາະວ່າຈະເປັນກາວທີ່ເຮັດມາສະເພາະສຳລັບໃສ່ວິກຜົມໂດຍສະເພາະ ແລະເຮົາກໍຈະມີໄລຍະໃນການທຳຄວາມສະອາດເປັນປະຈຳເນາະ. ເຊິ່ງລູກຄ້າຂອງພວກເຮົາຫຼາຍໆຄົນທີ່ໃຊ້ມາຫຼາຍໆປີເນາະ ກໍບໍ່ໄດ້ມີບັນຫາອີ່ຫຍັງ. ໂຕນີ້ຫຼັງຈາກທີ່ເຮົາທຳຄວາມສະອາດອີ່ຫຍັງແລ້ວເນາະ ເຮົາກໍຈຶ່ງມາແຖບໍລິເວນຂົນອ່ອນໆ ແມ່ນຫຍັງນີ້ອອກ ແລ້ວເຮົາກໍຈຶ່ງມາຕິດກາວໃສ່ຄືນໃໝ່ເນາະ. ຫຼັງຈາກທີ່ເຮົາຕິດກາວແລ້ວກໍໃສ່ຜົມອອກໄປ ເຮົາຈະຕ້ອງໄດ້ມີການຕັດແຕ່ງຊົງຜົມ ແລ້ວກໍຈັດຊົງອີ່ຫຍັງຕ່າງໆ ຕາມທີ່ລູກຄ້າເພິ່ນຕ້ອງການ ເພິ່ນສັ່ງມາ ເພິ່ນຢາກໄດ້ຊົງແບບໃດ ເຮົາຈຶ່ງຈັດໃຫ້. ເຊິ່ງລູກຄ້າຜູ້ນີ້ເພິ່ນກໍຢາກໄດ້ເປັນຊົງແບບສັ້ນໆເນາະ ເວລາທີ່ເປັນຊົງສັ້ນໆ ສະໄຕສະກິນເຮດເລີຍ ເຮົາກໍຈະເຮັດອອກມາໃຫ້ເພິ່ນໄດ້ປະມານນີ້ເນາະ ຊົງຜົມ. ໂຕນີ້ສາມາດໃສ່ອາບນ້ຳ ສະຜົມ ຫຼິ້ນກິລາ ລອຍນ້ຳ ອີ່ຫຍັງຕ່າງໆນີ້ແມ່ນໄດ້ໝົດເລີຍເດ້ເຈົ້າ.